ພ້ອມດຽວກັນນັ້ນ, ໃນຕອນບ່າຍ, ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ພິຈາລະນາກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ເພື່ອໃຫ້ສອດຄ່ອງກັບລັດຖະທຳມະນູນສະບັບປັບປຸງປີ 2025. ທ່ານນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ ໄດ້ສະເໜີເຫດຜົນ ແລະ ຄວາມຈຳເປັນຂອງການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ເພື່ອໃຫ້ສອດຄ່ອງກັບລັດຖະທຳມະນູນສະບັບປັບປຸງປີ 2025. ກົດໝາຍສະບັບນີ້ໄດ້ກຳນົດເນື້ອໃນໃນການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ເພື່ອໃຫ້ຈະແຈ້ງ ແລະ ຮັບປະກັນການຈັດຕັ້ງປະຕິບັດວຽກງານຂອງສານປະຊາຊົນໃຫ້ມີຄວາມຄ່ອງຕົວ, ສອດຄ່ອງກັບສະພາບຕົວຈິງ ແລະ ຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ. ໂດຍການປັບປຸງບາງມາດຕາຂອງກົດໝາຍສະບັບນີ້ ຈະໄດ້ປ່ຽນແທນເນື້ອໃນບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ເຊັ່ນ ມາດຕາ 18, 20, 21, 27, 37 ແລະ 38 ຂອງກົດໝາຍວ່າດ້ວຍສານປະຊາຊົນ ເລກທີ 22/ສພຊ ລົງວັນທີ 10 ພຶດສະພາ 2017 ແລະ ມາດຕາ 2 ຂອງກົດໝາຍວ່າດ້ວຍການປັບປຸງບາງມາດຕາກົດໝາຍວ່າດ້ວຍສານປະຊາຊົນ ສະບັບເລກທີ 22/ສພຊ ລົງວັນທີ 7 ກໍລະກົດ 2022. ການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ແມ່ນອີງໃສ່ລັດຖະທຳມະນູນທີ່ປະກາດໃຊ້ໃນປັດຈຸບັນ. ກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງທີ່ສະພາແຫ່ງຊາດໄດ້ຮັບຮອງໃນປີ 2024, ນິຕິກຳອື່ນໆທີ່ກ່ຽວຂ້ອງ ແລະ ສະພາບການຈັດຕັ້ງປະຕິບັດຕົວຈິງ. ການຄຸ້ມຄອງມະຫາພາກຂອງສານປະຊາຊົນຕ້ອງມີກົນໄກວ່ອງໄວ ເພື່ອເຮັດໃຫ້ການພິຈາລະນາຕັດສິນພິພາກສາຄະດີມີຄວາມວ່ອງໄວ, ໂປ່ງໃສ, ຖືກຕ້ອງຕາມກົດໝາຍ ແລະ ຮັບປະກັນຄວາມຍຸຕິທຳ. ການແຕ່ງຕັ້ງຍົກຍ້າຍ ຫຼື ປົດຕຳແໜ່ງຂອງພະນັກງານສານປະຊາຊົນ ຕ້ອງມີກົນໄກລະອຽດທີ່ວ່ອງໄວ ແລະ ທັນສະພາບການ. ຕໍ່ກັບການພິຈາລະນາກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ, ບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດຄຳເຫັນ ແລະ ຄຳສະເໜີແນະຕໍ່ຄະນະຮັບຜິດຊອບປັບປຸງກົດໝາຍ ເພື່ອນຳໄປປັບປຸງຈັດລຽງເນື້ອໃນບັນດາມາດຕະການຂອງກົດໝາຍທີ່ມີການປັບປຸງ, ໂດຍສະເພາະກໍແມ່ນມາດຕາທີ 21 ສິດ ແລະ ໜ້າທີ່ຂອງສານປະຊາຊົນສູງສຸດ, ມາດຕາ 37 ການເລືອກຕັ້ງ, ແຕ່ງຕັ້ງ, ຍົກຍ້າຍ, ປົດຕຳແໜ່ງ ຫຼື ສັບປ່ຽນບ່ອນປະຈຳການ, ມາດຕາ 38 ສິດ ແລະ ໜ້າທີ່ຂອງສານປະຊາຊົນສູງສຸດ ແລະ ອື່ນໆ. ຂ້າພະເຈົ້າ ສົມໄຊ ສີຫາຈັກ ສະມາຊິກສະພາແຫ່ງຊາດເຂດ 15 ແຂວງຈຳປາສັກ ຂໍອະນຸຍາດມີຄຳເຫັນຕໍ່ຮ່າງກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ. ໂດຍພື້ນຖານແລ້ວ ຂ້າພະເຈົ້າສະແດງຄວາມເຫັນດີ ແລະ ສະໜັບສະໜູນເປັນຢ່າງຍິ່ງເນາະ ຕໍ່ການສະເໜີກ່ຽວກັບເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນນີ້ເນາະ ກໍຄືສະໜັບສະໜູນກ່ຽວກັບເລື່ອງການກະກຽມເນື້ອໃນຂອງຮ່າງກົດໝາຍສະບັບດັ່ງກ່າວຂອງທາງຄະນະຮັບຜິດຊອບ ອັນນີ້ສະໜັບສະໜູນເນາະ. ແຕ່ວ່າຂ້າພະເຈົ້າຂໍມີບາງຄຳເຫັນເພື່ອເປັນການແລກປ່ຽນຢູ່ໃນບາງມາດຕາ ສອງສາມມາດຕາຄືດັ່ງນີ້. ກ່ອນອື່ນໝົດເລີ່ມຈາກມາດຕາ 20. ຢູ່ໃນມາດຕາ 20 ນີ້ແມ່ນໄດ້ກຳນົດສານປະຊາຊົນສູງສຸດ. ຂ້າພະເຈົ້າຂໍອ່ານ. ສານປະຊາຊົນສູງສຸດແມ່ນອົງການພິພາກສາສູງສຸດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີພາລະບົດບາດດຳເນີນຄະດີ, ຄຸ້ມຄອງທາງດ້ານການຈັດຕັ້ງບໍລິຫານ, ກວດກາທາງດ້ານວິຊາສະເພາະ. ໂດຍລວມວ່າກວດກາທາງດ້ານວິຊາສະເພາະ ຕໍ່ມານີ້ ຂ້າພະເຈົ້າຢາກສະເໜີວ່າໃຫ້ຕື່ມວ່າກວດກາທາງດ້ານການບໍລິຫານຄະດີຂອງປະຊາຊົນນີ້ເຂົ້າຕື່ມ. ຂ້າພະເຈົ້າ ຫຸມແພງ ອິນທະຈັກ ສະມາຊິກສະພາເຂດ 5 ຂໍອະນຸຍາດຖາມຄືນບ່ອນມາດຕາ 37 ກ່ຽວກັບຮອງປະທານສານພາກ, ປະທານ ຫຼື ຮອງປະທານສານປະຊາຊົນແຂວງນະຄອນຫຼວງ ແລະ ສານປະຊາຊົນເຂດຖືກແຕ່ງຕັ້ງຍົກຍ້າຍປົດຕຳແໜ່ງໂດຍປະທານສານປະຊາຊົນສູງສຸດ ພາຍຫຼັງທີ່ສະພາປະຊາຊົນແຂວງ ຫຼື ຄະນະປະຈຳສະພາປະຊາຊົນແຂວງພິຈາລະນາຮັບຮອງເອົາ. ສົນໃຈບ່ອນວ່າຮອງປະທານສານພາກຫັ້ນນະເນາະ, ເອົາໄປເປັນຂໍ້ໜຶ່ງຕ່າງຫາກໄດ້ບໍ່ ຫຼືວ່າມັນກວມຢູ່ນີ້? ຄັນເຂົ້າໃຈນີ້ ຫຼືວ່າຄິດເອົານີ້ ກໍຊິແມ່ນສະພາປະຊາຊົນແຂວງທີ່ສານພາກຕັ້ງຢູ່ຫັ້ນນະຮັບຮອງ, ເພາະວ່າພາກນີ້ມັນກວມຫຼາຍແຂວງ, ສົນໃຈບ່ອນນີ້. ສ່ວນວ່າປະທານສານ ປະຊາຊົນພາກນີ້ແຈ້ງແລ້ວເນາະ. ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນສະບັບນີ້ ຄາດວ່າຈະໄດ້ຮັບການພິຈາລະນາ ແລະ ຮັບຮອງເອົາໃນວາລະທ້າຍຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9. ຄວາມຄືບໜ້າຈະເປັນຄືແນວໃດ, ທີມຂ່າວໂທລະພາບແຫ່ງຊາດຈະໄດ້ຕິດຕາມເພື່ອມາລາຍງານໃຫ້ກັບບັນດາທ່ານໄດ້ຮັບຊາບຕື່ມອີກ.